ໂດຍອີງໃສ່ຂໍ້ຕົກລົງຂອງທ່ານເຈົ້າແຂວງສະຫວັນນະເຂດ ສະບັບເລກທີ 983 984/ຈຂ.ສຂ ລົງວັນທີ 18 ມິຖຸນາ ປີ 2015 ວ່າດ້ວຍການຍົກຍ້າຍພະນັກງານ ແລະ ວ່າດ້ວຍການແຕ່ງຕັ້ງພະນັກງານ, ອີງໃສ່ກົດໝາຍວ່າດ້ວຍການປົກຄອງທ້ອງຖິ່ນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກ 2 ໝວດ 2 ຕາມມາດຕາ 14 ຂໍ້ 12, ອີງໃສ່ການສະເໜີຂອງກະຊວງກະສິກຳປ່າໄມ້ ສະບັບເລກທີ 0925/ກປ ລົງວັນທີ 12 ມິຖຸນາ ປີ 2015 ແລະ ອີງໃສ່ການຄົ້ນຄວ້າເຫັນດີເອກະພາບຂອງກອງປະຊຸມຄະນະປະຈຳພັກແຂວງ ຄັ້ງວັນທີ 18 ມິຖຸນາ ປີ 2015 ກ່ຽວກັບການປັບປຸງຊັບຊ້ອນພະນັກງານ. ດັ່ງນັ້ນ, ມາໃນຕອນບ່າຍຂອງວັນທີ 23 ມິຖຸນາ ປີ 2015 ນີ້ ທີ່ສະໂມສອນພະແນກກະສິກຳປ່າໄມ້ແຂວງສະຫວັນນະເຂດ ກໍໄດ້ຈັດພິທີມອບຮັບໜ້າທີ່ຫົວໜ້າພະແນກກະສິກຳປ່າໄມ້ແຂວງສະຫວັນນະເຂດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຂຶ້ນ ໂດຍການເປັນປະທານຂອງທ່ານ ລາຫູນ ມາຜາງວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ, ທ່ານນາງ ປິງຄຳ ລາຊະສິມມາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງກະສິກຳປ່າໄມ້. ໃນພິທີ, ທ່ານຕາງໜ້າຄະນະຈັດຕັ້ງແຂວງສະຫວັນນະເຂດ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສະຫວັນນະເຂດ ສະບັບເລກທີ 983.984/ຈຂ.ສຂ ລົງວັນທີ 18 ເດືອນມິຖຸນາ ປີ 2015 ວ່າດ້ວຍການຍົກຍ້າຍພະນັກງານ ແລະ ວ່າດ້ວຍການແຕ່ງຕັ້ງພະນັກງານ, ເຊິ່ງເຈົ້າແຂວງສະຫວັນນະເຂດໄດ້ຕົກລົງຍົກຍ້າຍທ່ານ ວິໄລສຸກ ເຂດນະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳປ່າໄມ້ແຂວງສະຫວັນນະເຂດຜູ້ເກົ່າ ກັບຄືນໄປຮັບໜ້າທີ່ໃໝ່ທີ່ກະຊວງກະສິກຳປ່າໄມ້. ພ້ອມນັ້ນກໍໄດ້ຕົກລົງແຕ່ງຕັ້ງທ່ານ ຄຳລຸຍ ຍາດຕິວົງ ຮອງຫົວໜ້າພະແນກກະສິກຳປ່າໄມ້ແຂວງສະຫວັນນະເຂດ ຂຶ້ນຮັບໜ້າທີ່ເປັນຫົວໜ້າພະແນກກະສິກຳປ່າໄມ້ແຂວງສະຫວັນນະເຂດຄົນໃໝ່. ໃນພິທີຍັງໄດ້ມີການເຊັນບົດບັນທຶກມອບຮັບໜ້າທີ່ຮ່ວມກັນອີກດ້ວຍ. ໂອກາດຂຶ້ນໂອ້ລົມ ທ່ານ ລາຫູນ ມາຜາງວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ ຍັງໄດ້ມີຄຳເຫັນພ້ອມຊີ້ແນະໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ກໍຄືຜູ້ທີ່ຍົກຍ້າຍໄປຮັບໜ້າທີ່ໃໝ່ທີ່ກະຊວງ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງ ພາຍໃນພະແນກກະສິກຳປ່າໄມ້ແຂວງສະຫວັນນະເຂດ ຈົ່ງໄດ້ພ້ອມກັນເອົາໃຈໃສ່ຊີ້ນຳນຳພາວຽກງານໃນແຕ່ລະດ້ານ ໃຫ້ໄດ້ຮັບໝາກຮັບຜົນສູງຂຶ້ນກວ່າເກົ່າ.